າມບ່າວເທັກວ່າອິດສາຄົນໃນເມືອງບໍ່ ບ່າວເທັກກໍອິດສາໜ້ອຍໜຶ່ງທຸກຄົນ ອິດສາເຄິ່ງໜຶ່ງ ແລ້ວກໍບໍ່ອິດສາເຄິ່ງໜຶ່ງເນາະ. ເພາະວ່າຫຍັງ ເພາະວ່າຢູ່ໃນເມືອງມັນກໍດີຢ່າງ ແລ້ວກໍເສຍຢ່າງເນາະ. ດີທີ່ວ່າຢູ່ໃນເມືອງນີ້ກໍຈະສະດວກສະບາຍເນາະ ແລ້ວກໍທັນສະໄໝ ແລ້ວກໍຢາກຫຍັງກໍໄດ້ກິນເນາະທຸກຄົນ. ແລ້ວກໍຄັນຖ້າມີເງິນໄດ໋ທຸກຄົນ ຄັນຖ້າບໍ່ມີເງິນກໍຄືວ່າແຫຼະເນາະ ຢູ່ໃນເມືອງກໍໄດ້ເນາະ. ສ່ວນວ່າຢູ່ບ້ານນອກ ຢູ່ດົງ ຢູ່ປ່າ ຢູ່ດົງ ຢູ່ດອຍ ແບບບ່າວເທັກຢູ່ນີ້ ກໍດີຢ່າງທຸກຄົນ ກໍເສຍຢ່າງເຊັ່ນດຽວກັນເນາະ. ອັນທີ່ດີກໍຄືອາກາດ ສິ່ງແວດລ້ອມຕ່າງໆ ປອດໂປ່ງດີ ແລ້ວກໍມີຄວາມສຸກທຸກຄົນເນາະ. ອາກາດກໍບໍ່ຮ້ອນເນາະ ບໍ່ວຸ່ນວາຍ ແລ້ວກະບໍ່ຫຍຸ້ງຍາກຕ່າງໆນານາຫັ້ນນະເນາະ. ມີກໍກິນ ບໍ່ມີແລ້ວກໍບໍ່ກິນເນາະ. ແຕ່ສ່ວນໃຫຍ່ເຮົາກໍຫາກິນຕາມທຳມະຊາດເນາະ. ບັນຍາກາດຖືວ່າຄັກຫຼາຍທຸກຄົນ ແບບລົມພັດໃບເຂົ້າເນາະ ໃບເຂົ້າຄວາມທີ່ວ່າຈະງາມໆ ແລ້ວກໍບວກກັບຝົນເນາະ ບວກກັບອາກາດທີ່ວ່າຟ້າຫຼັງຝົນທຸກຄົນ ເຮັດໃຫ້ມີອາຍຂອງຄວາມເຢັນນີ້ປິວມາ ແລ້ວກໍບວກກັບອາກາດທີ່ວ່າສົດຊື່ນເນາະທຸກຄົນ. ນີ້ທຸກຄົນ ຫຼັງຈາກຜ່ານໄປ 2 ອາທິດເນາະ ບ່າວເທັກກໍກັບມາໄຮ່ຫຼັງນີ້ອີກຄັ້ງໜຶ່ງເນາະ. ນີ້ທຸກຄົນ ກໍຢູ່ທີ່ໄຮ່ຫຼັງເກົ່າເນາະ ແຕ່ວ່າບັນຍາກາດບໍ່ຄືເກົ່າເດີທຸກຄົນເນາະ ເພາະວ່າເຂົ້າໄດ້ງາມຂຶ້ນຫຼາຍກວ່າເກົ່າ ແລ້ວກໍສາລີກໍເລີ່ມເຫັນເປັນຕົ້ນເປັນຕໍເນາະທຸກຄົນ. ແຕ່ວ່າບ່າວເທັກມາສັງເກດເຫັນເຂົາເຈົ້າເຮັດຮີດທຸກຄົນເນາະ ແຕ່ວ່າເຂົາເຈົ້າເຮັດໄປແລ້ວແລ້ວແຫຼະເນາະ ຮີດໄຮ່ເຂົາເຈົ້າເນາະ. ບ່າວເທັກມາບໍ່ຖືກມື້ທີ່ວ່າເຂົາເຈົ້າເຮັດຮີດເນາະ ກໍຈະມີເລົ້າໄຮ່ຢູ່ນີ້ຈອກໜຶ່ງເນາະ ແລ້ວກໍມີຕະແຫຼວເນາະ ທີ່ວ່າສານຕ່າງໆນານາເນາະ ສານເປັນຮູບລັກສະນະນັ້ນລັກສະນະນີ້ໄວ້ນີ້ເນາະ ແຕ່ວ່າບ່າວເທັກມາບໍ່ຖືກມື້ເຂົາເຈົ້າເນາະ. ນີ້ເຂົາເຈົ້າກໍເຮັດຮີດໄປລະເນາະທຸກຄົນ ແຕ່ວ່າບໍ່ຮູ້ວ່າຮີດນີ້ຕາຍຫຍັງແດ່ເນາະ ຕາຍໄກ່ບໍ່ ຕາຍປາເນາະ ແຕ່ວ່າສ່ວນໃຫຍ່ກໍມີໄກ່ ມີໄຂ່ ແລ້ວກໍມີປາເນາະ. ບ່າວເທັກມາບໍ່ເຮັດຮອດມື້ເຂົາເຈົ້າເນາະ ແຕ່ວ່າໄຮ່ເຂົາເຈົ້ານີ້ຖືວ່າງາມ ງາມທຸກຄົນເນາະ ງາມຫຼາຍເນາະ. ຫຼັງຈາກຜ່ານໄປພຽງແຕ່ 2 ອາທິດເນາະ ຮອດບໍ່ເນາະ 2 ອາທິດ ຫຼືວ່າອາທິດກວ່າໆນີ້ແຫຼະທຸກຄົນເນາະ. ທີ່ເບິ່ງຕົ້ນສາລີກໍຖືວ່າໃຫຍ່ເນາະ ແລ້ວເຂົ້າກໍງາມທຸກຄົນ ງາມຫຼາຍແລ້ວເນາະ ເຂົ້າເນາະ. ລົມພັດວີໆໆທຸກຄົນ ເພາະວ່າມື້ຄືນນີ້ກໍເບິດຄືນຝົນຕົກ ເຮັດໃຫ້ບັນຍາກາດຢູ່ນຳກາງໄຮ່ນີ້ຖືວ່າເຕັມໄປດ້ວຍບັນຍາກາດທີ່ວ່າສົດຊື່ນທີ່ສຸດເລີຍທຸກຄົນ. ເບິ່ງແມ ເບິ່ງລົມພັດວີໆໆເນາະ. ອັນນີ້ກໍເປັນຖຽງໄຮ່ນະ ບັນຍາກາດຖືວ່າດີອີ່ຫຼີເລີຍທຸກຄົນ. ລຽບທາງນັ້ນກໍຈະເປັນພູຜາປ່າໄມ້ ເປັນໄຮ່ເຂົາເຈົ້າແຫຼະ ແຕ່ວ່ານ້ຳໝອກພວມລົງຕ່ຳໆທຸກຄົນ ຢູ່ນຳສັນພູແຫ່ງນັ້ນນະພຸ້ນເນາະ. ບໍ່ຮູ້ວ່າຝົນຈະຕົກອີກຕື່ມບໍ່ເນາະທຸກຄົນ. ຖືວ່າບັນຍາກາດດີຫຼາຍທຸກຄົນເນາະ. ເບິ່ງໄຮ່ເຂົ້າເຂົາເຈົ້າ ດຽວບ່າວເທັກຈະພາທຸກຄົນເລາະເບິ່ງໄຮ່ເຂົ້າເຂົາເຈົ້າເດີທຸກຄົນ. ສາລີເນາະ ພໍຜ່ານໄປພໍອາທິດເນາະ ສາລີກໍຄືວ່າຕົ້ນໃຫຍ່ເນາະ. ໝາກແຕງໄຮ່ກໍເລີ່ມມີແລ້ວທຸກຄົນນີ້ນະ ເລີ່ມເປັນຕົ້ນ ບໍ່ແມ່ນເລີ່ມມີເນາະ. ຈັກໜ້ອຍອີກຕື່ມ 2-3 ເດືອນກໍອາດຈະທ້າວເຄືອແລ້ວເນາະ. ປາກົດເຫັນໝາກແຕງໄຮ່ເຂົາເຈົ້າກໍຫຼາຍເນາະ. ສາລີເນາະ ໝາກໂມກໍມີເດ້ທຸກຄົນນີ້ ຕົ້ນໝາກໂມເນາະ. ເຂົາເຈົ້າກໍປູກຫຼາຍຢ່າງເນາະ ຖືວ່າງາມໆທຸກຄົນ. ໂອ້ ສະອອນວ່າເຂົ້າໄຮ່ວ່າງາມໄວແທ້ວ່າທຸກຄົນເນາະ. ບ່າວເທັກມາເທື່ອກ່ອນເທື່ອໜຶ່ງໄດ໋ເນາະ ແຕ່ວ່າງາມໆ. ບໍລິເວນເທິງເຂົາເຈົ້າ ປາກົດວ່າເຂົາເຈົ້າເສຍຫຍ້າແລ້ວໝົດແລ້ວທຸກຄົນ. ເຂົາເຈົ້າເສຍຫຍ້າແລ້ວໝົດແລ້ວ ແຕ່ວ່າມັນກໍເລີ່ມຮົກໃໝ່ອີກຕື່ມແລ້ວເນາະ. ວ່າບໍ່ໄດ້ເລີຍທຸກຄົນ ໄຮ່ຢູ່ທາງນີ້ເນາະ ຫຍ້າຮົກໄວໆໜຶ່ງເດ້ເນາະ. ໂອ້ ເຂົ້າງາມອີ່ຫຼີທຸກຄົນ. ມັນກໍເປັນຕົ້ນເຂົ້າຕົ້ນສາລີ ພວມທີ່ວ່າກຳລັງຊິງາມໆໜຶ່ງເນາະ. ກຳລັງແຂ່ງກັບເວລາແຫຼະທຸກຄົນ ແຕ່ວ່າງາມໄວເນາະ. ອໍ ທີ່ເຫັນບໍ່ ວີໆໆໆ ທຸກຄົນ. ບັນຍາກາດເດ້ ຕົ້ນເຂົ້າຢູ່ນຳກາງໄຮ່ເນາະ. ໂອ້ ງາມຫຼາຍ ງາມຫຼາຍ. ຢາກມາສຳຜັດບໍ່ທຸກຄົນ? ສົດຊື່ນອີ່ຫຼີທຸກຄົນເອີຍ. ຍ ເບິ່ງເອີຍ ບ່າວເທັກບໍ່ໄດ້ອິດສາເນາະ ຜູ້ທີ່ວ່າຢູ່ໃນເມືອງທຸກຄົນ. ຜູ້ຢູ່ໃນເມືອງກໍດີຢ່າງເສຍຢ່າງເນາະ ບັນຍາກາດອາດຈະຮ້ອນເບາະຢູ່ພຸ້ນເນາະ. ໂອ້ ແມງເມົາທຸກຄົນ ແມງເມົາອອກມາບໍ່ຄ່ອຍຫຼາຍໜຶ່ງ ນີ້ ແມງເມົາຕົວບັກໃຫຍ່ໆໜຶ່ງ. ໂອ້ ແມງເມົາເນາະ ເມົາໃຫຍ່. ໂອ້ ມັນອອກມາຫຍັງເນາະ ບັກຫຼາຍໆທຸກຄົນ. ບາງໂຕກໍກັດປີກ ບາງໂຕກໍບໍ່ທັນປົດປີກເທື່ອ ຫຼາຍຈັງເລີຍ ແມງເມົາ. ເຂົ້າໄຮ່ເພິ່ນມາງາມໆເລີຍເນາະ. ສະອອນເວລາລົມພັດວີໆນະທຸກຄົນ ໃບເຂົ້າຈະດັງຊີໆໆເລີຍເດ້. ຖາມບ່າວເທັກວ່າອິດສາຄົນໃນເມືອງບໍ່? ບ່າວເທັກກໍອິດສາໜ້ອຍໜຶ່ງທຸກຄົນ ອິດສາເຄິ່ງໜຶ່ງ ແລ້ວກໍບໍ່ອິດສາເຄິ່ງໜຶ່ງເນາະ. ເພາະວ່າຫຍັງ? ເພາະວ່າຢູ່ໃນເມືອງມັນກໍດີຢ່າງ ແລ້ວກໍເສຍຢ່າງເນາະ. ດີທີ່ວ່າຢູ່ໃນເມືອງນີ້ກໍຈະສະດວກສະບາຍເນາະ ແລ້ວກໍທັນສະໄໝ ແລ້ວກໍຢາກຫຍັງກໍໄດ້ກິນເນາະທຸກຄົນ. ແລ້ວກໍຄັນຖ້າມີເງິນໄດ້ທຸກຄົນ ຄັນຖ້າບໍ່ມີເງິນກໍຄືວ່າແຫຼະເນາະ ຢູ່ໃນເມືອງກໍໄດ້ເນາະ. ສ່ວນວ່າຢູ່ບ້ານນອກ ຢູ່ດົງ ຢູ່ປ່າ ຢູ່ດົງ ຢູ່ດອຍ ແບບບ່າວເທັກຢູ່ນີ້ ກໍດີຢ່າງທຸກຄົນ ກໍເສຍຢ່າງເຊັ່ນດຽວກັນເນາະ. ອັນທີ່ດີກໍຄືອາກາດ ສິ່ງແວດລ້ອມຕ່າງໆ ປອດໂປ່ງດີ ແລ້ວກໍມີຄວາມສຸກທຸກຄົນເນາະ. ອາກາດກໍບໍ່ຮ້ອນ ບໍ່ວຸ່ນວາຍ ແລ້ວກະບໍ່ຫຍຸ້ງຍາກຕ່າງໆນານາຫັ້ນນະເນາະ. ມີກໍກິນ ບໍ່ມີແລ້ວກໍບໍ່ກິນເນາະ. ແຕ່ສ່ວນໃຫຍ່ເຮົາກໍຫາກິນຕາມທຳມະຊາດ. ນອກຈາກທຳມະຊາດກໍຈະມີ ເຂົາເຈົ້າກໍເອົາມາຂາຍແຫຼະທຸກຄົນເນາະ. ແຕ່ວ່າບໍ່ໄດ້ໃຫ້ມີມາມ່ານະທຸກຄົນ ບໍ່ຢາກໃຫ້ມີມາມ່າ ຫຼືວ່າດຣາມາເດີທຸກຄົນເນາະ. ອັນນີ້ບ່າວເທັກກໍເວົ້າຈາກໃຈຂອງບ່າວເທັກເອງເນາະ. ຢູ່ແບບນີ້ກໍຖືວ່າໂອເຄໄດ໋ເນາະ. ກໍບໍ່ຕ້ອງໄປວຸ່ນວາຍຫັ້ນແຫຼະ ບໍ່ຫຍຸ້ງບໍ່ຍາກຫຍັງ ຢູ່ແບບຢູ່ກັບທຳມະຊາດ. ເຮົາຢາກໄປທ່ຽວໃສເຮົາກໍໄປແບບທຳມະຊາດເລີຍນະທຸກຄົນ ແບບບໍ່ປຸງແຕ່ງອີ່ສັງຫັ້ນແຫຼະເນາະ. ຄວາມໝາຍທຸກຄົນຄືຊິເຂົ້າໃຈເນາະ ທີ່ວ່າບ່າວເທັກເກີ່ນໄປເມື່ອກີ້ນີ້ເນາະ. ບ່າວເທັກຢູ່ນີ້ເຢັນສະບາຍ ອາກາດປອດໂປ່ງທຸກຄົນ. ບໍ່ວຸ່ນວາຍ ບໍ່ມີລົດ ບໍ່ມີຍານພາຫະນະທີ່ວ່າສ້າງຄວາມວຸ່ນວາຍໃຫ້ກັບສະພາບແວດລ້ອມຫັ້ນແຫຼະທຸກຄົນເນາະ. ຢູ່ບ່າວເທັກຢູ່ນີ້ສະບາຍ ບໍ່ຕ້ອງໄປສົນໃຈກັບໃຜເລີຍນະ. ຢາກກໍກິນ ບໍ່ຢາກກໍກິນ ຢາກທ່ຽວກໍທ່ຽວ ຢາກມາເລາະຖ່າຍຄລິບກໍມານະທຸກຄົນນະ. ອັນນີ້ເປັນແນວຄິດສ່ວນຕົວຂອງບ່າວເທັກໄດ໋ທຸກຄົນ ບໍ່ຕ້ອງໃຫ້ມັນມີດຣາມາ. ນີ້ ເຮົາກໍເລາະຊົມບັນຍາກາດກາງໄຮ່ນະທຸກຄົນ. ຜ່ານໄປບໍ່ພຽງພໍໄດ້ອາທິດເນາະ ເຂົ້າເພິ່ນນີ້ ໂອ້ ສະອອນຫຼາຍທຸກຄົນ. ບໍ່ຮູ້ວ່າຢູ່ບ້ານອື່ນເມືອງອື່ນຈະອາກາດແນວໃດນະທຸກຄົນເນາະ, ແຕ່ວ່າໄຊສະຖານເຮົາຄືບ່າວເທັກອະທິບາຍມາຫຼາຍໆເທື່ອຫັ້ນແຫຼະ, ອາກາດບ້ານເຮົາ ອາກາດດອຍເນາະ ມັນຢູ່ສູງກວ່າລະດັບນ້ຳທະເລ 1,300 ກິໂລແມັດທຸກຄົນເນາະ, ສູງກວ່າລະດັບນ້ຳທະເລ ແລ້ວກໍເຮັດໃຫ້ອາກາດ ຫຼືວ່າພູມິທັດຢູ່ບໍລິເວນເມືອງໄຊສະຖານ ແຂວງໄຊຍະບູລີນີ້ ເປັນອາກາດທີ່ວ່າໜາວເຢັນທຸກຄົນເນາະ, ໜາວຕະຫຼອດປີເລີຍ. ຂະໜາດວ່າຊ່ວງນີ້ເປັນຊ່ວງເດືອນພຶດສະພາເນາະ ອາກາດກໍໜາວເນາະ ຢູ່ທີ່ປະມານ 20 ບໍ ຫຼືວ່າ 10 ກວ່າອົງສານີ້ແຫຼະທຸກຄົນເນາະ. ກໍເຮັດໃຫ້ບັນຍາກາດບ້ານເຮົານີ້ອຸ່ນຢູ່ຕະຫຼອດເວລາທຸກຄົນ ເອີຍ ນະ ເຢັນຢູ່ຕະຫຼອດເວລາເນາະ, ບໍ່ຄືຢູ່ໃນເມືອງໃດເນາະ. ບ້ານອື່ນອາດຈະຮ້ອນເນາະ ແຕ່ວ່າໄຊສະຖານເຮົາບໍ່ຮ້ອນທຸກຄົນ. ເດືອນພຶດສະພາເນາະ ເດືອນ 5 ຢູ່ບ່ອນອື່ນເຂົາອາດຈະບໍ່ທັນໄດ້ໃສ່ ຫຼືວ່າຍັງບໍ່ທັນໄດ້ຫາໄຮ່ກໍເປັນໄປໄດ້, ແຕ່ວ່າຢູ່ໄຊສະຖານເຮົາລຽບຮ້ອຍໝົດລະທຸກຄົນ, ເຂົ້າອອກລະ ສາລີໃກ້ຊິເປັນຕາກິນລະເນາະ. ນີ້ າມຫຼາຍທຸກຄົນ. ງາມບໍ່ທຸກຄົນເນາະ? ໄຮ່ເຂົ້າເຂົາເຈົ້ານີ້ຄວາມງາມທຸກຄົນ ຄວາມກວ້າງຄວາມງາມເນາະ. ລົມພັດວີໆເລີຍເດ້ທຸກຄົນ. ແຕ່ບັນຍາກາດຢູ່ກາງໄຮ່ນີ້ເຢັນສະບາຍເລີຍທຸກຄົນ. ບໍ່ເບື່ອທຸກຄົນ ເລາະ ເລາະແລ້ວເລາະອີກກໍຍັງບໍ່ເບື່ອເນາະ. ສົດຊື່ນ. ຄວາມກວ້າງ ຄວາມກວ້າງຂອງໄຮ່ເພິ່ນຫັ້ນນະ. ເຂົ້າກຳລັງຂຽວງາມ. ບັນຍາກາດຖືວ່າຄັກຫຼາຍທຸກຄົນ ແບບລົມພັດໃບເຂົ້າເນາະ ໃບເຂົ້າຄວາມທີ່ວ່າຈະງາມໆ ແລ້ວກໍບວກກັບຝົນເນາະ ບວກກັບອາກາດທີ່ວ່າຟ້າຫຼັງຝົນທຸກຄົນ ເຮັດໃຫ້ມີອາຍຂອງຄວາມເຢັນຢູ່ມາ ແລ້ວກໍບວກກັບອາກາດທີ່ວ່າສົດຊື່ນເນາະທຸກຄົນ ເຮັດໃຫ້ບັນຍາກາດຢູ່ບໍລິເວນນີ້ເຢັນສະບາຍທຸກຄົນເນາະ ລົມພັດໄປເຂົ້າວີໆເນາະ ກໍເຮັດໃຫ້ອາກາດສົດຊື່ນຫຼາຍ. ຈຸດນີ້ກໍຄືຢູ່ບ້ານກ້ອງຄຽງເຊັ່ນເກົ່າເຊັ່ນເດີມເລີຍທຸກຄົນ ອາກາດເຢັນ ເຢັນສະບາຍ. ອັນນີ້ສ່ວນເປັນບັນຍາກາດຢູ່ໄຮ່ດ້ານລຸ່ມລົງມານີ້ກໍເຊັ່ນດຽວກັນເນາະທຸກຄົນ ເຂົ້າກໍຖືວ່າເລີ່ມງາມຂຶ້ນຢ່າງໄວໆເລີຍແຫຼະເນາະ ເພາະວ່າຜ່ານໄປບໍ່ພໍ 2 ອາທິດຕິເນາະທຸກຄົນ. ເຂົ້າເພິ່ນງາມເລີຍ ເທື່ອແລ້ວນີ້ບ່າວເທັກມາຍັງຫາກໍອອກເນາະ ມາຄັ້ງນີ້ຖືວ່າຍາວຫຼາຍແລ້ວທຸກຄົນ. ລົມພັດວີໆໆ ຕະຫຼອດ ຕະຫຼອດເລີຍທຸກຄົນ ບ່າວເທັກມານີ້ລົມບໍ່ເຊົາຈັກເທື່ອເນາະ. ເບື້ອງນີ້ເພິ່ນໃສ່ບັກເດືອຍແລ້ວທຸກຄົນເນາະ ຄືບ່າວເທັກອະທິບາຍວິດີໂອຜ່ານມາເນາະ ກ່ອນໜ້າເພິ່ນໃສ່ເຜືອກເນາະ ເພິ່ນປູກເຜືອກແຫຼະ ແລ້ວປີນີ້ເພິ່ນບໍ່ປູກເນາະ ທີ່ວ່າໜໍ່ເຜືອກມັນແຕກອອກມານີ້ນະ ເພິ່ນກໍບໍ່ເອົານະ ແບບ ແຕ່ວ່າຄວາມຈິງບ່າວເທັກເສຍດາຍເຜືອກເດ້ເນາະ ເພາະວ່າມັນແຕກໜໍ່ອອກມານີ້ກໍບັກຫຼາຍໆ ມັນກໍເຕັມໄຮ່ເລີຍເນາະ. ເຂົ້າເພິ່ນໄຮ່ໃກ້ໆກັນ ເພິ່ນວ່າງາມຫຼາຍ. ຍັງມາ ສະອອນນະທຸກຄົນ. ໂອ້ຍ ບ້ານນີ້ເຮັດໄຮ່ສູງເນາະ ບັນຍາກາດວິວມັນກໍເລີຍວ່າຄັກໆ ຕົ້ນເຂົ້າພວມອອກຂຽວໄປທົ່ວເລີຍ ຕາສະອອນເດ້ເນາະ. ສະອອນຫຼາຍ. ລົມນີ້ຖືວ່າພັດວີວີໆເນາະ. ພຸ້ນກໍເປັນນ້ຳກຸແຫຼະທຸກຄົນເນາະ ນ້ຳນອງ ເຮັດໃຫ້ນ້ຳມັນຂຸ່ນເນາະ ສີສົ້ມເລີຍ. ເຕົ່າມາອີກແລ້ວທຸກຄົນເນາະ ບ່າວເທັກຢ້ານຊິຂ້າມຂົວ ນ້ຳຫ້ວຍສະຫຼອດ ໂຕທີ່ວ່າມັນຈະຂາດຢູ່ຫັ້ນນະເນາະ ຢ້ານຂ້າມບໍ່ໄດ້. ບ່າວເທັກກໍຈະເດີນທາງກັບແລ້ວໄດ໋ທຸກຄົນ ບັດນີ້ເນາະ. ບ່າວເທັກຂຶ້ນມາເບິ່ງໄຮ່ເຂົາເຈົ້ານີ້ເນາະ ວ່າບຶດດຽວໜຶ່ງມັນງາມສ່ຳໃດ. ບ່າວເທັກມາອັບເດດການຂະຫຍາຍຕົວ ຫຼືວ່າການເຕີບໃຫຍ່ຂອງເຂົ້າໄຮ່ເນາະ. ກໍຢາກມາເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງຊື່ໆແຫຼະນະທຸກຄົນເນາະ. ດຽວບ່າວເທັກເດີນທາງກັບກ່ອນເດີທຸກຄົນ ເພາະວ່າຝົນມັນຍ້ອຍມາອີກແລ້ວ. ບໍລິເວນທາງນັ້ນກໍຖືວ່າມືດຄຶ້ມມາໝົດລະ. ບ່າວເທັກຈະບໍ່ໄປຕໍ່ເນາະ ເພາະວ່າຢ້ານຝົນຮຳ ເພາະບ່າວເທັກຈະຂ້າມ ຢ້ານຂ້າມຂົວຫັ້ນບໍ່ໄດ້. ບ່າວເທັກຈະໄປຂ້າມຂົວຫັ້ນໄວ້ກ່ອນ ແລ້ວກໍບ່າວເທັກຈະໄປເກັບພາບບັນຍາກາດຕົວໝູ່ບ້ານ ບ້ານພູເລີນ ແລ້ວກໍໄຮ່ເຂົາເຈົ້າຢູ່ແຖວໆນັ້ນ ຖ້າມີບ່າວເທັກກໍຈະພາທຸກຄົນແວ່ເບິ່ງເນາະ. ສຳລັບນີ້ເອົາໄວ້ນີ້ກ່ອນນະທຸກຄົນເນາະ ວິດີໂອນີ້ເອົາໄວ້ນີ້ກ່ອນ ດຽວເຈີກັນວິດີໂອຕໍ່ໄປຢູ່ທີ່